ເງິນລາວໃຫ້ຈັກແສນໄວ້ຊື້ກິນນະ? ແສນໜຶ່ງ. ແສນໜຶ່ງ. ເບິດແລ້ວ. ໂດຍ ຊື້ຫຍັງແດ່ລະ? ຊື້ແປ້ງນົວແດ່ ຈັກຫຍັງ ຈັກຫຍັງ. ຊື້ແຕ່ແປ້ງນົວແລ້ວກະຫັ້ນ ບໍ່ຮູ້ຈັກຫຍັງ. ໄປຮຽນ ໄປໂຮງຮຽນ. ໄປຮຽນ ຊື້ນ້ຳແດ່. ໂອ້ ເດັກນ້ອຍໄປໂຮງຮຽນ. ໃຫ້ຫຼານມື້ໜຶ່ງຈັກຄັນ? ຜູ້ລະ 3000. ຜູ້ລະ 3000 ກີບ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນອນສາຍລຸຍຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງເອີຍ. ເພີ່ມເຕີມມື້ນີ້ກະມາຈອບແນມ ຫຼືວ່າມາເບິ່ງທາງຍ່ານ້ອງສົມໂອເພິ່ນເນາະ ພໍ່ແມ່ພີ່ນ້ອງເນາະ ວ່າເພິ່ນໄດ້ມາແລ້ວບໍ່ ຫຼືວ່າແນວໃດເນາະ. ຕິດຕໍ່ມາກະບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ໂທຫາກະບໍ່ຕິດ. ບາດຊິໃຫ້ເພິ່ນໂທຫາກະສະໝ້ອຍຈ້ອຍແຈັດເນາະ ກະເລີຍລົງມາອີກທີໜຶ່ງ ພໍ່ແມ່ພີ່ນ້ອງເອີຍ. ເປັນຈັ່ງໃດວ່າເພິ່ນມາແລ້ວບໍ່ ຫຼືວ່າຍັງເນາະ? ໂດຍ ນີ້ກະຫຼາຍມື້ແລ້ວ ພໍ່ແມ່ພີ່ນ້ອງເອີຍ. ທາງສາວນອນກະຕາມມາຫຼິ້ນມາຫົວນຳນ້ອງເພິ່ນຫັ້ນລະເນາະ ນ້ອງສົມໂອ ນ້ອງຫຼອດເພິ່ນ. ທາງນ້ອງກະຄືຊິຍັງບໍ່ໄດ້ມາແຕ່ໂຮງຮຽນ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະ 10 ໂມງກວ່າໆ ເຂົ້າ 11 ໂມງຍັງເນາະ ກະຍັງບໍ່ເລີກແຕ່ໂຮງຮ່ຳໂຮງຮຽນ. ຈັ່ງໃດພຸ້ນລະ ທາງສາວນອນກະຊິເຂົ້າໄປໂອ້ໄປລົມ ຫຼືໄປຫຼິ້ນນຳອາວນ້ອຍເພິ່ນພຸ້ນລະເນາະ ຢູ່ຫຼັງບ້ານ ພໍ່ແມ່ພີ່ນ້ອງເອີຍ. ເປັນຈັ່ງໃດໄກ່ການາຮຸ່ງເພິ່ນເນາະ ໄດ້ປົງໄດ້ປ່ອຍແລ້ວບໍ່ ຫຼືວ່າແນວໃດ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດໄປໄຖ່ໄປຖາມເພິ່ນພຸ້ນລະເນາະ. ໂດຍ ບັນຍາກາດກະຊິຄຶ້ມໆ ພໍ່ແມ່ພີ່ນ້ອງເອີຍ ຄືຝົນຊິຕົກມື້ນີ້ເນາະ. ໄກ່ເພິ່ນ ໂອ້ ສົງໄສເພິ່ນປ່ອຍແລ້ວໄກ່ເພິ່ນ ພີ່ນ້ອງເອີຍ. ບາງຄົນກໍວ່າ ໂອ້ຍ ວ່າຊັ້ນ ຄືເອົາສັງກະສີມຸງຄອກໄກ່ ເພິ່ນວ່າເນາະ. ຕາມທີ່ເພິ່ນເຫັນຫັ້ນລະ ພໍ່ແມ່ພີ່ນ້ອງເອີຍ. ໃຜເປັນຄົນສ້າງນີ້ນັ້ນເນາະ. ອັນນີ້ຈຸດປະສົງມັນກະຄືມຸງຫຍ້າເດີ ພໍ່ແມ່ພີ່ນ້ອງເນາະ. ດຽວທາງສາວນອນຊິຍ່າງເຂົ້າໄປຫາ ໃຫ້ເບິ່ງໃກ້ໆເນາະ. ອັນນີ້ຄືມຸງຫຍ້າແຫຼະ ພໍ່ແມ່ພີ່ນ້ອງເອີຍ. ບໍ່ໄດ້ມຸງສັງກະສີເນາະ. ສັງກະສີກະທາງແມ່ຍ່າລາວກະແປະຫຼັງຄາຊື່ໆ. ເພາະຫຍັງຄືແປະໄວ້ ເພາະວ່າຢ້ານມັນຮົ່ວ ພີ່ນ້ອງເອີຍ. ຢ້ານມັນຮົ່ວ ທາງເພິ່ນກະເລີຍເອົາສັງກະສີແປະໄວ້ເນາະ. ມັນກະຮ້ອນຕາຍແລ້ວເພິ່ນວ່າເນາະ. ກະແມ່ນຄວາມເພິ່ນຢູ່ດອກ ພີ່ນ້ອງເອີຍ. ໄກ່ເພິ່ນປົງແລ້ວນີ້ ໂອ້ຍ ຍັງເຫຼືອສອງສາມໂຕ. ໄຂ່ໄກ່ເນາະ ຫຼາຍພໍສົມຄວນ. ຄືວ່າແຫຼະ ຖ້າບໍ່ເອົາສັງກະສີມຸງ ມັນກະຝົນກະຊິຮົ່ວໃສ່ໄຂ່ໄກ່ ພີ່ນ້ອງເອີຍ. ແຕ່ຫັ້ນທາງນ້ອງເພິ່ນກະຍັງເອົາຄັນຈ້ອງມາຂັງໄວ້ພຸ້ນ. ອັນນີ້ຄືແອ້ມອັນນ່າ ສັງກະສີຂ້າງນອກຊື່ໆ ພີ່ນ້ອງເອີຍ. ໂອ້ ໜໍ່ໄມ້ເນາະ ສະໂບເພິ່ນກະອອກແລ້ວນີ້ເນາະ. ໜໍ່ໄມ້ລ້ຽງນອກອອກແລ້ວ ພີ່ນ້ອງເອີຍ ສອງສາມໜໍ່ເລີຍເນາະ. ທາງແມ່ຍ່ານ້ອງສະໂບລາວຄົງອັນນ່າ ຊິຫົດນ້ຳເນາະ ຈັ່ງອອກ. ທາງອ່າງກະຈັກຢູ່ທາງໃດ ພີ່ນ້ອງເອີຍ. ໂອ້ ແຕງ ຫົວຈັງໄຄລາວກະຍັງງາມຢູ່ ຂຽວອຸ້ມທຸ່ມເນາະ. ໂອ້ ດຽວຊິພາເລາະເບິ່ງສວນເພິ່ນກ່ອນ ພີ່ນ້ອງເອີຍ. ອັນນີ້ມະເຂືອ ໂອ້ ມະເຂືອກະເປັນໝາກຫຼາຍພໍສົມຄວນ ພີ່ນ້ອງເອີຍ. ໂອ້ ໂອ້ ລົກແທ້ລົກວ່າພຸ້ນ. ມະເຂືອເນາະ ຫົວຈັງໄຄ ທີ່ແມ່ຍ່ານ້ອງສະໂບແຜ່ອອກ. ໂອ້ ຫຼາຍຢູ່ເດ້ ພີ່ນ້ອງເອີຍ. ເລີ່ມຂຽວແລ້ວເນາະ. ທາງບ້ານນ້ອງປູປາເພິ່ນກໍງຽບສະໜິດຄືເກົ່າ ພີ່ນ້ອງເອີຍ. ມື້ນັ້ນກໍເນາະ ທາງສາວນວນກໍຄິດບໍ່ອອກເນາະ ຕ້ອງຂໍໂທດຂໍອະໄພ ພີ່ນ້ອງເອີຍ ລືມເອົານ້ຳໃຫ້ໝາ ບໍ່ໄດ້ຫິ້ວແຕ່ບ້ານນ້ອງສົມໂອ ຫິ້ວນ້ຳໄປໃຫ້ໝາ ໝາກໍກິນຫົວອາຫານແລ້ວເພິ່ນກໍຢາກຄືເວົ້າແຫຼະ. ນີ້ກໍທາງນ້ອງເພິ່ນກໍບໍ່ໄດ້ຢູ່ເຮືອນຄືເກົ່າເນາະ ພີ່ນ້ອງເນາະ ງຽບ. ໂອ້ ກົກໝາກແຂ້ງເພິ່ນ ພີ່ນ້ອງເອີຍ ຕົ້ນນ້ອຍໆກໍເປັນໝາກອັນນີ້. ເລາະເບິ່ງສວນນ້ອງສົມໂອ ຊາມນ້ອງເພິ່ນເລີກໂຮງຮຽນ. ໂອ້ຍ ໜໍ່ໄມ້ເນາະ ນີ້ເກີດໜໍ່ໄມ້ ເກີດໜໍ່ເກີດແໜງແລ້ວນີ້ເນາະ. ກໍຈັ່ງໄຄ ອັນນີ້ສົງໄສລາວຫົດພຸ້ນ ພີ່ນ້ອງເອີຍ ຖ້າບໍ່ຫົດກໍຄືຊິບໍ່ຂຽວເນາະ ແລ້ວກໍເປັນກໍໃຫຍ່ປານນີ້. ຄືຄືນ ນີ້ຕົ້ນຫຼໍ່ແຄ ພີ່ນ້ອງເອີຍ ລວກຈ້ຳແຈ່ວເນາະ ເຮັດແຈ່ວສີຄັກໆ ກໍ ໂອ້ ແຊບຢູ່ເດ້ ພີ່ນ້ອງເອີຍ. ຕົ້ນນ້ອຍໆເນາະ ແບບປິດເອົາງ່າຍເລີຍ. ໂອ້ ຖືວ່າທາງອ່າວນີ້ ທາງແມ່ຍ່ານ້ອງສົມໂອນີ້ ບອກທາງອ່າວເນາະ ແຕ່ລະມື້ເລີຍ ຫົດ ເອົານ້ຳຫົດ ພີ່ນ້ອງເອີຍ. ແລ້ວກໍຕົ້ນລາວເຮືອງເນາະ ເຕັມຢູ່ ພີ່ນ້ອງເອີຍ. ແລ້ວຕົ້ນລາວເຮືອງ ຂຽວເຕັມຢູ່. ໂອ້ ເນາະ ພີ່ນ້ອງເນາະ ກໍຖືວ່າດິນລາວກໍກວ້າງພໍສົມຄວນເນາະ ຕົ້ນກ້ວຍຕົ້ນຫຍັງໄດ້ເບິດ ພີ່ນ້ອງເອີຍ ທາງຫຼັງບ້ານ. ທາງຫຼັງກໍກຶ່ງປຶງ. ນີ້ກໍຕົ້ນໝາກຖົ່ວລາວເຕັມຢູ່ ຍັງບໍ່ເປັນໝາກເນາະທາງນີ້. ເປັນຈັ່ງໃດ? ຫຶ? ເອົາ ສະບາຍດີ. ໂອ້ ເພິ່ນບໍ່ຕິດຕໍ່ມາເລີຍບໍ່? ເຈົ້າຈັກເບີໂທເພິ່ນຢູ່ບໍ່? ອ້າວ ເບີໂທເອື້ອຍເຈົ້າຫັ້ນໃດ? ເອື້ອຍບໍ່ຄືນ້ອງ? ນ້ອງ. ໂອ້ ນ້ອງເຈົ້າອີກ. ໂອ້. ໄກບໍ່ ອັນບ່ອນເຮືອນເພິ່ນຢູ່? ຢູ່ເຮືອນນັ້ນນ້ອງສາວນະໄກບໍ່? ຫຶ? ຢູ່ໃສກໍຈະເວົ້າມານະ? ສີສະເກດ. ສີສະເກດ. ໂອ້ ຈື່ຢູ່ເນາະ. ໂອ້ ເຮັດແນວໃດຊັ້ນລະບາດນີ້? ຈັກມື້ບໍ່ຮູ້ເລີຍວ່າຊິມານີ້. ບໍ່ຕິດຕໍ່ມາຖາມເລີຍ ບໍ່ໄດ້ໂທມາຫາເລີຍເນາະ. ໂອ້ ໂທລະສັບລາວກໍປະໄວ້ເຮືອນຢູ່ ແຕ່ລາວກໍບໍ່ໂທມາຫາ. ເງິນລາວໃຫ້ຈັກແສນໄວ້ຊື້ກິນນະ? ແສນໜຶ່ງ. ແສນໜຶ່ງ. ເບິດແລ້ວ. ຊື້ຫຍັງແດ່ລະ? ຊື້ ເປັນນົວແດ່ ຈັກຫຍັງ ຈັກຫຍັງ? ຊື້ແຕ່ແປ້ງນົວແລ້ວກໍຫັ້ນ ບໍ່ຮູ້ຈັກຫຍັງ. ໄປໂຮງຮຽນ. ໄປໂຮງຮຽນ. ໄປໂຮງຮຽນ ຊື້ນ້ຳແດ່. ໂອ້ ເດັກນ້ອຍໄປໂຮງຮຽນ. ໃຫ້ຫຼານມື້ໜຶ່ງຈັກຄັນ? ຜູ້ລະ 3000 ຜູ້ລະ 3000 ກີບ. ໂອ້ ລໍ້ນີ້ບໍ່ໄດ້ໄປແກ່ຫຍັງ ລໍ້ນີ້ເນາະ ປົກໄວ້ຢ້ານຝົນຕົກຮົ່ວ. ຝົນຕົກບໍ່? ຝົນຕົກບໍ່? ຝົນຕົກ. ໂອ້ ບໍ່ໄດ້ຕົກ. ອັນນີ້ແມ່ນຫຍັງສະ ເຈົ້າຫົດບໍ່ນີ້? ນັ້ນ ລ້າງ ລ້າງ. ໂອ້ ກ່ອນໄປລະແມ່ບອກວ່າອະນາໄມເຮືອນຊານປົກກະຕິ. ໂອ້ ເຈົ້າເປັນຕົວແທນລາວເນາະ. ຢູ່ສວນຜັກສວນຫຍັງກໍຫົດເບິດແມ່ນບໍ່? ໂອ້ ຈັ່ງພໍຈັ່ງປຽກເບິດຫັ້ນແຫຼະຊະ. ຄິດວ່າຝົນຕົກ. ເປັນໃດໄກ່ນະ ເບາະເບິດແລ້ວ? ແຕກນຳກໍມີ ແຕກນຳກໍມີ. ຖິ້ມບໍ່ ຫຼືເອົາໄປຕົ້ມ? ຕົ້ມ. ຕົ້ມນີ້. ໂອ້ຍເນາະ ຈັ່ງໃດເດບາດນີ້. ຫຼາຍມື້ເຕີບໄດ໋ນີ້ ລາວໄປແຕ່ມື້ວັນຫຍັງ ຈື່ຢູ່ບໍ່? ບໍ່ຈັກ ມັນຕຶບເນາະ. ຫຼານຍັງບໍ່ເລີກແຕ່ໂຮງຮຽນ. ໄປ ຖ້າລໍເພິ່ນມາພຸ້ນລະ. ພີ່ນ້ອງເອີຍ ຍັງບໍ່ມາເນາະ ທາງແມ່ຍ່າກໍຜູ້ ນ້ຳເພິ່ນອັ່ງເບິດນີ້. ໂອ້ ເຕີ ຖ້ານ້ອງສຸບໂອເພິ່ນມາແຕ່ໂຮງຮ່ຳໂຮງຮຽນ ອະນາໄມຕົວແທນຂອງແມ່ເພິ່ນເນາະ. ນີ້ ໂອ້ ເຕີ ລາວຫົດອະນາໄມແບບຕາມຮ່ອມບ້ານ ພີ່ນ້ອງເອີຍ. ຕາມຮ່ອມທີ່ວ່າເທກັນເຈື່ອນນີ້ແຫຼະເນາະ. ທາງນັ້ນເພິ່ນກໍເຮັດເຮືອນເຮັດຊານພຸ້ນ. 6 ໂມງຈົນເລາະໃບອ່ອນ ພີ່ນ້ອງເອີຍ. ເຮືອນແມ່ນ້ອງນິມເພິ່ນກໍຂຶ້ນໄປແລ້ວກໍ ໂອ້ ເນາະ ກໍບໍ່ໄດ້ຢູ່ເຮືອນພຸ້ນ ພີ່ນ້ອງເອີຍ. ໂອເຄເນາະ ຈັ່ງໃດກໍລໍທາງນ້ອງສຸບໂອ ນ້ອງຫຼອດເພິ່ນຂຶ້ນມາ ດຽວຄ່ອຍໂອ້ລົມດິນນຳເພິ່ນອີກທີໜຶ່ງພຸ້ນ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຝາກພໍ່ແມ່ພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນ ຢ່າລືມກົດໄລກົດແຊ ແລະ ກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເອີຍ ພໍມີກຳລັງໃຈສູ້ຕໍ່ເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.